ທ່ານຄຳໄຕ ສີພັນດອນ. ມັນເປັນບ່ອນໂຮມພາຫະນະບໍ ມີອາວຸດປືນຢູ່ຫັ້ນ. ແຕ່ເກົ່າຈອດຢູ່ໃສ? ແຕ່ຈອດ ແຕ່ກ່ອນເຮົາຝັງບຶງນັ້ນ. ແຕ່ທີ່ເຂົາມາຮັກສາຢູ່ພີ້ແລ້ວ ເຂົາບໍ່ເປີດໃຫ້ເຂົາຢ້ຽມຊົມ ເພາະວ່າມັນຂຶ້ນກັບກອງບັນຊາການທະຫານໄງ. ຍ້ອນເປັນຂົງເຂດເຂົາຖິ້ມລະເບີດຫຼາຍ ແລ້ວຢູ່ໃນນີ້ເພິ່ນສ້າງກຳແພງໂຕນີ້ເນາະ ເພື່ອປ້ອງກັນເຂດລະເບີດ ສອດໃຊ້ຈະລວດແໜ້ນໜາ. ຫ້ອງປະຊຸມວາງໄວ້ໃນຫ້ອງການທະຫານຂອງຮົບໄຕເນາະ. ນອກຈາກເພິ່ນ ແລ້ວຈະມີຢູ່ສາມຫ້ອງໃຫຍ່ຢູ່ທາງລຸ່ມທີ່ເຊື່ອມຈອດຫາເພິ່ນເນາະ. ມີຫ້ອງວຽກງານການເມືອງກອງທັບເນາະ, ຫ້ອງສ່ວນພະລາທິການກອງທັບ ແລະ ກະເສນາທິການກອງທັບ. ກະເຊີນບັນດາຜູ້ທີ່ເຂົ້າໄປສອບ ຂອງສ່ວນທາງລຸ່ມ ມາຮ່ວມກັນປຶກສາຫາລື ວາງແຜນບັນທຸກຕ່າງໆ ໃນການຕໍ່ສູ້ປົດປ່ອຍໃນອາເມລິກາກ່ອນ. ແລະ ຄວາມສຳຄັນ ເປັນຊີ້ນຳໂດຍກົງນະ ເຈົ້າທີ່ຫ້ອງປະຊຸມວາງແຜນວຽກງານທະຫານນະ. ຄັນໂຕນີ້ບໍ່ຮັບປະກັນ ທ່ານກະຍົກຍ້າຍໄປຂ້າງໃນ ສຸກເສີນ. ຫ້ອງປະຊຸມສຸກເສີນ. ເບື້ອງຊ້າຍແມ່ນຫ້ອງປ້ອງກັນ ອາດພິດເຄມີ ຫ້ອງເຮັດວຽກທ່ານຄຳໄຕ ສີພັນດອນ ຫ້ອງນອນທ່ານຄຳໄຕ ສີພັນດອນ. ສ່ວນຫ້ອງເຮັດວຽກຄົ້ນຄວ້າຂອງເພິ່ນ ສ່ວນຫຼາຍກໍເປັນການຂຸດເຈາະເອົາໝົດເລີຍ ແຕ່ວ່າຖ້ຳຢ່າງໜ້ອຍພວກເຮົາຊິລົງໄປທາງລຸ່ມ ແລ້ວແມ່ນໄປຫາຖ້ຳທຳມະຊາດ ບ່ອນນອນ ບ່ອນຫຍັງຢາກໜ້ອຍເນາະ ທະຫານ. ອັນນີ້ມັນເຈາະໃໝ່ເນາະ. ອັນນີ້ເປັນບ່ອນເຈາະໃໝ່ ເຈາະໝົດເລີຍ. ແລ້ວພວກເຮົາລົງໄປຕໍ່ທີ່ນີ້ອີກ ໄປຫາຫ້ອງວຽກງານການເມືອງກອງທັບ ເຊິ່ງຊີ້ນຳກໍແມ່ນທ່ານສະຫວ່າງ ວິທຳເດດ. ກະເຕາະເລີຍໂອ ຄັນອັດວິດີໂອ ກະເຕາະເລີຍໂອ. ຈັບໄປຊື່ໆ ບໍ່ບັນທຶກນີ້ໄດ໋. ລູກຫຼາຍຄົນນະ ມີຈັກຕຽງ? ມີສາມຕຽງ. ຫ້ອງນອນມີສາມຄົນນີ້. ຍັງຫຼັບຢູ່. ເຮົາກໍດີ ເຮົາມີການຂຶ້ນການລົງເດ້ ມັນຮອດ ຄືເຮົາຢູ່ບ່ອນເກົ່າເດ້ ເຮົາຢູ່ບ່ອນເກົ່າແລ້ວມັນບໍ່ໄດ້ເຄື່ອນໄຫວ ນ້ຳມັນໄຂຂໍ້ກໍບໍ່ລ້ຽງ. ເອີ ແມ່ນລະ ໄດ້ລະ ຢຸດແລ້ວໄດ໋ຫັ້ນນະ ເປີດ ຕໍ່ໄປ. ຕອນເຂົ້າໄປກໍເປັນອັນນີ້ບໍ່ ເປັນຜົງເປັນອັນນີ້ ແລ້ວກໍເລາະໄປ ເລາະໄປ ເລາະໄປຈັ່ງຊີ້ນະ. ມັນຕ່ຳເນາະ ຕ່ຳມັນໜາ ໄປຕົກ. ທຳມະຊາດ ຕົວນີ້ເປັນທຳມະຊາດ ບໍ່ໄດ້ເຈາະເລີຍ. ມີຫີນຍ້ອຍນະ ໂຕຖ້ຳເທິງນີ້ເປັນຖ້ຳເຈາະ. ບໍ່ເມື່ອຍຕິ? ເມື່ອຍເດ້. ສົມມົກສົມເຈີວ່າ. ດີເຈີຫາຍວ່າ. ເມື່ອຍບໍ່? ເຮົາກິນເຂົ້າເມື່ອຍບໍ່? ເມື່ອຍບໍ່? ເບິ່ງແມ ນີ້ຫຍັງ? ເພງ ຈານເພງ. ຕອ ຍິງຍົນລະວ່ານະ ສະດຸຍຂຶ້ນນຸ ຂຶ້ນຫຍັງ? ປູ້ນ ໄປບ່ອນ ຜູ້ຍິງຍົນ ປຕອ ເອີ ບ່ອນ ປຕອ. ຢາຍ. ໄປບອກໃຫ້ເບິ່ງບ່ອນ ປຕອ ຍິງຍົນ ໄປກໍໄປວ່າ ສອງສາມຄົນໄປນຳກັນ.